ນຕິດຕາມກວດກາ ລັດລາຊາທິປະໄຕຈຳກັດນີ້ ໝາຍຄວາມວ່າຜູ້ທີ່ເປັນຫົວໜ້າ ຫຼືວ່າເຈົ້າຊີວິດ ມີສິດອຳນາດພຽງສ່ວນໃດສ່ວນໜຶ່ງເທົ່ານັ້ນ ແລ້ວກະສຳນັກງານອົງການອື່ນກໍມີສິດຄືກັນຢູ່ໃນປະເທດ. ບາດນີ້ສອງ ຮູບແບບການປົກຄອງແບບສາທາລະນະລັດ ແມ່ນອຳນາດສູງສຸດຂອງລັດ ໄດ້ດຳເນີນປະຕິບັດໂດຍແມ່ນບັນດາອົງການຕົວແທນທີ່ໄດ້ຮັບການເລືອກຕັ້ງຂຶ້ນຢູ່ໃນແຕ່ລະໄລຍະ. ການປົກຄອງແບບສາທາລະນະລັດນີ້ແບ່ງອອກເປັນສອງຮູບແບບເນາະ. ໜຶ່ງກໍຄືສາທາລະນະລັດປະຊາທິປະໄຕ ໝາຍຄວາມວ່າ ທຸກໆຊັ້ນຄົນຢູ່ໃນສັງຄົມແມ່ນມີສິດໃນການປ່ອນບັດເລືອກຕັ້ງ ມີສິດເຂົ້າຮ່ວມເນາະ ໃນການປ່ອນບັດເລືອກຕັ້ງ ກໍຄືບໍ່ວ່າຈະເປັນເຈົ້າຊີວິດ ຫຼືວ່າຊົນຊັ້ນຊາວອອກແຮງງານ ກໍມີສິດຄືກັນເນາະ. ສອງນີ້ແມ່ນສາທາລະນະລັດຂຸນນາງ ໝາຍຄວາມວ່າມີແຕ່ພວກຂຸນນາງມີສິດໃນການປ່ອນບັດເລືອກຕັ້ງເທົ່ານັ້ນ, ສ່ວນຊາວອອກແຮງງານແມ່ນບໍ່ມີສິດເຂົ້າຮ່ວມໃນການເລືອກຕັ້ງ. ໝົດອັນນີ້ເນາະ ບັນດາຜູ້ມີຫຍັງຢາກຕອບເພີ່ມເຕີມ ເຊີນປະກອບໄດ້. ການອຳນາດລັດແມ່ນການບໍລິຫານຂອບເສັ້ນ ລະບົບອົງການອຳນາດລວມໃຫ້ແກ່ລະບົບສະຫະພັນລັດ ລະບົບອົງການອຳນາດຂອງລັດສະເພາະ ໃຫ້ແກ່ແຕ່ລັດທີ່ເປັນສະມາຊິກຂອງສະຫະພັນລັດ ຕົວຢ່າງ ອິນເດຍ ສະຫະລັດອາເມລິກາ ແລະ ສະຫະພາບໂຊວຽດໃນເມື່ອກ່ອນ. ແຕ່ລະລັດສະຫະພັນສັງຄົມນິຍົມແມ່ນແຕກຕ່າງກັບລັດໃນເລື່ອງທີ່ວ່າ ລັດສະຫະພັນສັງຄົມນິຍົມແມ່ນບົນພື້ນຖານແນໃສ່ການແກ້ໄຂບັນຫາມະຫາຊົນ, ສ່ວນລັດສະຫະພັນນາຍທຶນແມ່ນບົນພື້ນຖານແນໃສ່ຄວາມເປັນເອກະພາບທາງດ້ານພື້ນທີ່ເຂດແດນ ທາງການບັນຍາຍ ໄດ້ມີທາງເຊີນທ່ານເດ. ບັນຍາຍຫົວຂໍ້ ລະບົບການເມືອງຂອງລັດ. ລະບົບການເມືອງຂອງລັດແມ່ນການສັງລວມທັງໝົດບັນດາແບບແຜນວິທີການ ເຊິ່ງບັນດາອົງການລັດນຳໃຊ້ເພື່ອດຳເນີນປະຕິ ບັນດາວິວັດການ ແລະ ແບບແຜນດັ່ງກ່າວນັ້ນ ແມ່ນຍັງຂຶ້ນກັບຂອງແຕ່ລະໄລຍະ ຂັ້ນຕອນອັນລະອຽດຕົວຈິງຂອງແຕ່ລະປະເທດ. ເວົ້າລວມແລ້ວ ໝາຍຄວາມວ່າລະບອບການເມືອງຢ່າງສະໜິດແໜ້ນ. ຕົວຢ່າງ ລະບອບການເມືອງປະຊາທິປະໄຕ ທຶນນິຍົມ, ລະບອບການເມືອງແບບຟາຊິດ. ຮູບແບບລັດທີ່ມີຢູ່ໃນໂລກປັດຈຸບັນຢ່າງເອກະພາບພາວະວິໄສ ນັ້ນກໍຄື ພາກສ່ວນທີໜຶ່ງ ຮູບແບບ ຄືຮູບແບບການປົກຄອງລາຊາທິປະໄຕ ແລະ ຮູບແບບການປົກຄອງສາທາລະນະລັດ. ພາກສ່ວນທີສອງ ຮູບແບບໂຄງສ້າງຂອງລັດ. ຮູບແບບໂຄງສ້າງຂອງລັດປະກອບມີສອງຮູບແບບ ເຊັ່ນ ຮູບແບບໂຄງສ້າງຂອງລັດແບບເອກະລັດ, ຮູບແບບສະຫະພັນລັດ. ພາກສ່ວນທີສາມ ລະບອບການເມືອງລວມມີສອງຮູບແບບ ຄື ລະບອບການເມືອງປະຊາທິປະໄຕ, ລະບອບການເມືອງທີ່ເປັນປະຊາທິປະໄຕ. ມີແຕ່ສ່ຳນັ້ນ. ສະບາຍດີທ່ານຜູ້ຊົມທຸກໆທ່ານເນາະ. ອັນທີ່ຜ່ານໄປນັ້ນເນາະ ແມ່ນນັກສຶກສາຂຶ້ນບັນຍາຍບົດຮຽນ ເຮັດແບບເປັນ ເອົານັກສຶກສາເປັນໃຈກາງເນາະ ໃຫ້ນັກສຶກສາມີສ່ວນຮ່ວມ ເຂົາເອີ້ນວ່າການສອນແບບມີສ່ວນຮ່ວມເນາະ. ສະເພາະມື້ນີ້ຫັ້ນເນາະ ແມ່ນວິຊາກ່ຽວກັບຄວາມຮູ້ພື້ນຖານກ່ຽວກັບທິດສະດີລັດ ແລະ ກົດໝາຍເນາະ ລັດ ແລະ ກົດໝາຍ. ແລ້ວມື້ນີ້ເຮົາຈະມາຂຶ້ນຫ້ອງສອນນັກສຶກສາປະລິນຍາຕີເນາະ ປະລິນຍາຕີລຸ້ນທີ 16 ປີທີ 1 ເນາະ. ຂ້າພະເຈົ້າກໍໄດ້ນຳພານັກສຶກສາສອນ ເຮັດແບບນັກສຶກສາເປັນໃຈກາງ ໃຫ້ນັກສຶກສາມີສ່ວນຮ່ວມເນາະ ໂດຍທີ່ວ່າຂ້າພະເຈົ້າຈັດເປັນກຸ່ມສົນທະນາເນາະ. ຢູ່ໃນມື້ນີ້ ຄ ຄົ້ນຄວ້າກ່ຽວກັບຮູບແບບຂອງລັດເນາະ, ຮູບແບບຂອງລັດ ແລ້ວກະທາດແທ້ຂອງລັດຫັ້ນເນາະ ໄດ້ແບ່ງອອກເປັນຫົກກຸ່ມ, ຫົກກຸ່ມ ແຕ່ລະກຸ່ມກໍໄດ້ມີຫົວຂໍ້ໃນການຄົ້ນຄວ້າເນາະ, ໃນການຄົ້ນຄວ້າ ໃນການສົນທະນາເນາະ. ຫຼັງຈາກຄົ້ນຄວ້າເປັນກຸ່ມສຳເລັດແລ້ວເນາະ ກໍໄດ້ໃຫ້ນັກສຶກສາແຕ່ລະກຸ່ມຂຶ້ນໄປບັນຍາຍຢູ່ໜ້າກະດານເນາະ, ຂຶ້ນໄປບັນຍາຍຢູ່ໜ້າກະດານ ແລ້ວກໍນັກສຶກສາກຸ່ມອື່ນເນາະ ກໍຕັ້ງຂໍ້ຄິດເຫັນເນາະ, ຕັ້ງຄຳຖາມສົນທະນາແລກປ່ຽນກັນໃນນັ້ນແລ້ວ ກໍມີທັງຄູອາຈານນຳທີ່ວ່າມີສ່ວນຮ່ວມເນາະ ຕອບຄຳຖາມສົນທະນາຂອງນັກສຶກສາຫັ້ນເນາະ. ເຊິ່ງວ່າຢູ່ໃນບົດນີ້ເນາະ ຂ້າພະເຈົ້າໄດ້ແບ່ງເປັນຫົກກຸ່ມ, ກ່ຽວກັບກຸ່ມທີໜຶ່ງນັ້ນຈະເວົ້າເລື່ອງກ່ຽວກັບທາດແທ້ຂອງລັດເນາະ, ຂອງລັດ ຫຼືວ່າລັດໃດດ້ານໜຶ່ງຫັ້ນແຫຼະເນາະ, ຄວາມຮູ້ກ່ຽວກັບລັດນີ້ເນາະ. ໝາຍຄວາມວ່າທາດແທ້ຂອງມັນກໍສະແດງເຖິງວ່າເນາະ ຊົນຊັ້ນໃດກຳອຳນາດ, ຊົນຊັ້ນໃດປົກຄອງຢູ່ໃນລັດນັ້ນ, ທາດແທ້ຂອງລັດກໍຍ່ອມສ່ອງແສງເຖິງເຈດຈຳນົງຂອງລັດນັ້ນເນາະ. ຍົກຕົວຢ່າງວ່າ ລັດນາຍທຶນເນາະ, ລັດທຶນນິຍົມເນາະ, ເນື້ອແທ້ ຫຼື ທາດແທ້ຂອງລັດຫັ້ນກໍສ່ອງແສງເຖິງຜົນປະໂຫຍດຂອງຊົນຊັ້ນນາຍທຶນເນາະ, ຂອງຊົນຊັ້ນທຶນນິຍົມຫັ້ນແຫຼະເນາະ ທີ່ວ່າປົກຄອງ. ວ່າລັດສັງຄົມນິຍົມເນາະ ເນື້ອແທ້ ຫຼື ທາດແທ້ຂອງລັດຫັ້ນກໍສ່ອງແສງເຖິງເຈດຈຳນົງຂອງຊົນຊັ້ນກຳມະກອນ, ຊາວໄຮ່ນາ ຫຼື ຊາວຜູ້ອອກແຮງງານ. ກຸ່ມທີສອງນີ້ເນາະ ຈະມາຄົ້ນຄວ້າເວົ້າເລື່ອງພາລະໜ້າທີ່ ຫຼື ພາລະບົດບາດຂອງລັດເນາະ. ເວົ້າງ່າຍໆເນາະ ແຕ່ລະລັດຢູ່ໃນໂລກນີ້ກໍມີແຕ່ສອງພາລະໜ້າທີ່ເນາະ, ພາລະໜ້າທີ່ພາຍໃນ ແລະ ພາລະໜ້າທີ່ພາຍນອກເນາະ. ພາລະໜ້າທີ່ພາຍໃນແມ່ນຫຍັງ? ກໍມີປົກປັກຮັກສາ ແລະ ກໍສ້າງສາປະເທດຊາດເນາະ, ພັດທະນາເສດຖະກິດສັງຄົມພາຍໃນ, ເບິ່ງຄວາມທຸກຄວາມສຸກຂອງປະຊາຊົນພາຍໃນລັດຂອງຕົວເອງຫັ້ນ ເວົ້າລວມໆເລີຍເນາະ. ນອກຈາກນັ້ນ ໜ້າທີ່ມາຍິກມາຍ່ອຍ ໜ້າທີ່ອັນຕ່າງໆ ຍັງມີຫຼາຍອີກ ເລື່ອງເລິກລົງໄປເນາະ ໃນພາຍໃນ. ໜ້າທີ່ພາຍນອກກໍຮ່ວມມືພົວພັນກັບລັດອື່ນເນາະ ກັບຕ່າງປະເທດໃນ ເວົ້າລວມຫັ້ນນະເນາະ ຕ່າງໆ ສາຍພົວພັນ ການທູດ ການຄ້າ ຫຼື ໄປມາແລກປ່ຽນຄ້າຂາຍຕ່າງໆ ກັບພາຍນອກເນາະ ຫຼືວ່າປ້ອງກັນປະເທດຈາກການລ່ວງລ້ຳອະທິປະໄຕຂອງລັດອື່ນບໍ ສົມມຸດວ່າຊີ້ນະເນາະ. ສາມ ມາຄົ້ນຄວ້າເວົ້າເລື່ອງກ່ຽວກັບກົງຈັກລັດ. ກົງຈັກລັດກະ ເວົ້າງ່າຍໆ ກະສາມອົງການອຳນາດແຫ່ງລັດ ແບ່ງອຳນາດໃນການບໍລິຫານ ແບ່ງອຳນາດໃນການປົກຄອງອອກເປັນແຕ່ລະລັດ ແຕ່ລະກົງຈັກຫັ້ນ. ຍົກຕົວຢ່າງວ່າ ອຳນາດນິຕິບັນຍັດເນາະ ກໍຄືສະພາຫັ້ນເນາະ ຄືສະພາຫັ້ນ. ແຕ່ລະປະເທດກໍມີຄືກັນເນາະ ສະພາ ຕ່າງແຕ່ຮູບແບບການເຄື່ອນໄຫວ ຮູບແບບການຈັດຕັ້ງປະຕິບັດແຕ່ລະ ມີລັດຖະບານເນາະ ມີປະທານາທິບໍດີບໍ ຫຼືວ່າມີປະທານປະເທດ ການ ໄອຍະການບໍ ຜູ້ພິພາກສາບໍ ອື່ນໆເນາະ ທີ່ວ່າເຮັດໜ້າທີ່ປົກປ້ອງກົດໝາຍໄປຫັ້ນເນາະ. ແມ່ນວ່າ